ງານບຸນຜ້າປ່າສາມັກຄີ ທີ່ວັດດອນເຄົ້າ ເມືອງໂຂງ ແຂວງຈຳປາສັກ ຈັດຂຶ້ນເປັນເວລາ 2 ວັນ, ມື້ແຮມ 7 ຄ່ຳ ເດືອນຍີ່ ພ.ສ. 2568 ກົງກັບວັນເສົາທີ 10 ມັງກອນ 2026 ແມ່ນເປັນມື້ເຄື່ອນຍ້າຍຂະບວນແຫ່ຜ້າປ່າສາມັກຄີ ຈາກນະຄອນຫຼວງວຽງຈັນ ແລະ ແຂວງສາລະວັນ ໄປຫາວັດ. ພາຍໃນເຂົ້າຮ່ວມຂອງພະອາຈານ ດາວວຽງ ສີຫາເທບ ຄະນະປະຈຳອົງການພຸດທະສາສະໜາສຳພັນລາວ ເມືອງໂຂງເຊໂດນ, ຫົວໜ້າກຳມາທິການປົກຄອງສົງ, ທັງເປັນຜູ້ລະດົມເຈົ້າພາບ ເຈົ້າສັດທາ ເຂົ້າຮ່ວມງານບຸນຜ້າປ່າສາມັກຄີ, ພະອາຈານຄູຄຳເກາະ ບຸດດີ ເຈົ້າອະທິການວັດດອນເຄົ້າ ເມືອງໂຂງ ແຂວງຈຳປາສັກ ພ້ອມດ້ວຍພະເຖລານຸເຖລະ ທີ່ນິມົນມາຈາກວັດແຫ່ງຕ່າງໆ. ພາຍນອກເຂົ້າຮ່ວມຂອງທ່ານ ພົນຈັດຕະວາ ວັນທອນ ສຸລິສັກ ຮອງຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ທ່ານ ກິລາ ສາຍຈັນທະເວດ ເຈົ້າສັດທາກອງຫົດ ພ້ອມດ້ວຍເຈົ້າພາບເຈົ້າສັດທາຈາກນະຄອນຫຼວງວຽງຈັນ, ສາລະວັນ ແລະ ຈຳປາສັກເຂົ້າຮ່ວມ. ຕອນແລງວັນທີ 10 ມັງກອນ 2026 ແມ່ນມີພິທີທາງສາສະໜາ ຖວາຍວັດຖຸປັດໄຈ ເຄື່ອງໄທຍະທານຕ່າງໆ ແລະ ເຂົ້າສູ່ພິທີແຫ່ຜ້າປ່າສາມັກຄີ, ແຫ່ຕົ້ນບາລະມີ 108 ຕົ້ນ, ຕົ້ນລະ 1 ລ້ານກີບ, ຕົ້ນຍອດບາລະມີ 99 ຕົ້ນ, ຕົ້ນລະ 2 ລ້ານກີບ ອ້ອມຮອບວັດ, ໂດຍມີຂະບວນແຫ່ຂອງພະສົງສາມະເນນ, ຂະບວນສິລະປະຈາກບ້ານດິນກອກ ເມືອງໂຂງເຊໂດນ ແຂວງສາລະວັນ, ອຳນາດການປົກຄອງບ້ານດອນເຄົ້າ, ເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມຢ່າງເປັນຂະບວນຄຶກຄື້ນ, ມ່ວນຊື່ນ ແລະ ເປັນເອກະລັກ, ເຊິ່ງຕິດພັນກັບພິທີເຖລາພິເສກຫົດສົງ ພະອາຈານຄຳເກາະ ບຸດດີ ຂຶ້ນເປັນພະອາຈານຄູ ບຸດດີ ເຈົ້າອະທິການວັດບ້ານດອນເຄົ້າ ເມືອງໂຂງ ແຂວງຈຳປາສັກ. ນຳຜ້າປ່າມາຈາກນະຄອນຫຼວງ ມາສາລະວັນ ແລະ ແຫ່ມາທີ່ບ້ານດອນເຄົ້າ ເມືອງໂຂງ ແຂວງຈຳປາສັກ ພ້ອມດ້ວຍກອງເຖລາພິເສກຫົດສົງໜຶ່ງກອງ ກະປຶ້ມປີຕິຍິນດີ ກະຂໍຂອບອົກຂອບໃຈອອກຕົນຍາດໂຍມ ບໍ່ວ່າຊິເປັນຊາວບ້ານດອນເຄົ້າ ແລ້ວກະຊາວແຂວງສາລະວັນ ຊາວນະຄອນຫຼວງວຽງຈັນ ທີ່ໄດ້ມາຮ່ວມໃນມື້ນີ້. ອາດຕະມາພາບກະຂໍອວຍໄຊໃຫ້ພອນອອກຕົນຍາດໂຍມ ໄປດ້ວຍພອນໄຊທັງສີ່ ໜຶ່ງ ອາຍຸ ສອງ ວັນນະ ສຸຂາ ພະລະ ໝົດສູ່ຕົນສູ່ອົງກໍຂ້າເທີ້ນ. ໃນນາມເປັນເຈົ້າສັດທາ ຫຼື ເປັນເຈົ້າພາບ ໄດ້ນຳເອົາຂະບວນຜ້າປ່າສາມັກຄີ ຈາກນະຄອນຫຼວງວຽງຈັນ ແລ້ວກະແຂວງສາລະວັນ ແລະ ແຂວງຈຳປາສັກ ແລະ ຈຸດປະສົງໃນການສ້າງຂະບວນກິດຈະກຳຜ້າປ່າໃນຄັ້ງນີ້ ກະແມ່ນເພື່ອເຕົ້າໂຮມວັດຖຸປັດໄຈ ເພື່ອສືບຕໍ່ພັດທະນາ ປັບປຸງ ແລະ ກະສ້າງ ໂດຍສະເພາະກະແມ່ນຄືກຸຕິເນາະ ກຸຕິທີ່ວ່າໄດ້ສ້າງມາຫຼາຍປີ ແຕ່ວ່າບໍ່ທັນສຳເລັດ. ຮູ້ສຶກເປັນກຽດ ແລະ ຊົມຊື່ນໃນພະສາສະໜາ ທີ່ກະຄືນຳພາກອງຫົດມາສູ່ບ້ານດອນເຄົ້າ ເມືອງໂຂງ ແຂວງຈຳປາສັກເຮົານີ້ ເພື່ອເປັນບຸນກຸສົນຄັ້ງອັນຍິ່ງໃຫຍ່. ກະຂໍຂອບໃຈມາຍັງພະອາຈານ ດາວວຽງ ສີຫາເທບ ພໍ່ແມ່ປະຊາຊົນທີ່ນຳພາສ້າງໃຫ້ມີຜົນສຳເລັດອັນຍິ່ງໃຫຍ່. ຂ້າພະເຈົ້າດີໃຈຫຼາຍທີ່ໄດ້ມາຮ່ວມບຸນມະຫາກະຖິນໃນຄັ້ງນີ້ ທີ່ເຮັດໃຫ້ຊາວພຸດທະສາສະໜາຂອງພວກເຮົາເປັນສື່ທາງຈິດໃຈ. ດັ່ງນັ້ນ ຂ້າພະເຈົ້າຂໍເຊີນຊວນພໍ່ແມ່ພີ່ນ້ອງຊາວພຸດທະສາສະໜາ ໃຫ້ມາຮ່ວມສ້າງບຸນມະຫາກະຖິນ ບຸນກຸສົນຕ່າງໆ ຕາມຮີດຄອງປະເພນີຂອງລາວເຮົາ. ສະແດງຄວາມຂອບໃຈ ແລ້ວກໍມາຍັງຍາດຕິພີ່ນ້ອງ ທີ່ແຂກທີ່ມາ ເພິ່ນເຊື້ອເຊີນມາ ຖືວ່ານຳພາອາຈານມາ ຫຼືວ່າອາຈານນຳພາມາ ອອກຕົນຍາດໂຍມ ກໍໃຫ້ມີຄວາມສຸກຄວາມຈະເລີນ ແລະ ພ້ອມພຽງກັນ ແລະ ກໍໃຫ້ລ່ຳໃຫ້ລວຍ ຂໍໃຫ້ຈະເລີນຈະເລີນພອນທຸກຜູ້ທຸກຄົນ. ຕອນເຊົ້າວັນທີ 11 ມັງກອນ ແມ່ນພິທີຕັກບາດຖວາຍສັງຄະທານ, ຖວາຍວັດຖຸປັດໄຈ ແລະ ຕໍ່ຍອດຜ້າປ່າສາມັກຄີ. ການຈັດງານບຸນຄັ້ງນີ້ ແມ່ນເພື່ອສົມທົບທຶນສ້າງກຸຕິຫຼັງໃໝ່ ມີມູນຄ່າ 750 ລ້ານກີບ, ທັງເພື່ອສ້າງໃຫ້ວັດແຫ່ງນີ້ກາຍເປັນບ່ອນເຕົ້າໂຮມຄວາມສາມັກຄີ, ເປັນບ່ອນເຄົາລົບນົບໄຫວ້ ແລະ ເປັນມູນມໍລະດົກຕົກທອດເຊັ່ນລູກເຊັ່ນຫຼານຕະຫຼອດໄປ.